ຕາງໜ້າລັດຖະບານໃນນາມກະຊວງການເງິນ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ທີ່ໄດ້ເອົາໃຈໃສ່ຊຸກຍູ້ ແລະ ຕິດຕາມການຈັດຕັ້ງປະຕິບັດວຽກງານຂອງຂະແໜງການເງິນໃນແຕ່ລະໄລຍະ, ເຮັດໃຫ້ການຈັດຕັ້ງປະຕິບັດງົບປະມານແຫ່ງລັດບັນລຸຕາມລະດັບຄາດໝາຍທີ່ວາງໄວ້. ສຳລັບຄຳຖາມ ແລະ ການປະກອບຄວາມເຫັນຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຕໍ່ການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ລວມທັງການຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ເນື່ອງຈາກເວລາຈຳກັດ, ຂ້າພະເຈົ້າຂໍຊີ້ແຈງບາງຄຳຖາມແບບສັງລວມ, ປະກອບມີຫ້າຄຳຖາມ ຕາມແຈ້ງການຂອງຄະນະເລຂາທິການສະພາແຫ່ງຊາດ ສະບັບເລກທີ 219/ຄລສ ລົງວັນທີ 9 ມິຖຸນາ 2025. ສ່ວນຄຳຖາມອື່ນໆ ຈະໄດ້ສົ່ງຄຳຕອບເປັນລາຍລັກອັກສອນຕື່ມ. ຄຳຖາມທີ 1 ເພື່ອຮັບປະກັນແຫຼ່ງທຶນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນໄລຍະ 6 ເດືອນທ້າຍປີ 2025 ນີ້ ໃຫ້ບັນລຸຕາມເປົ້າໝາຍ, ລັດຖະບານຈະມີມາດຕະການດຶງດູດການລົງທຶນຕື່ມຄືແນວໃດ, ໂດຍສະເພາະແມ່ນການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ, ທຶນຊ່ວຍເຫຼືອທາງການເພື່ອການພັດທະນາ ຈະມີມາດຕະການຈັດຕັ້ງປະຕິບັດຄືແນວໃດ? ຄຳຊີ້ແຈງເນາະ, ດັ່ງທີ່ບັນດາທ່ານສະມາຊິກສະພາໄດ້ຮັບຊາບຂໍ້ມູນເບື້ອງຕົ້ນແລ້ວວ່າ ເສດຖະກິດຂອງ ສປປ ລາວ ຂະຫຍາຍຕົວປະມານ 4.5% ໃນໄຕມາດທີ 1. ໃນນີ້ຂະແໜງກະສິກຳຂະຫຍາຍຕົວ 3.1%, ອຸດສາຫະກຳຂະຫຍາຍຕົວ 4.7%, ບໍລິການ 4.7% ແລະ ພາສີອາກອນ 4.3%. ສະເພາະການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ຮອດວັນທີ 6 ມິຖຸນາ 2025 ນີ້ ຖືວ່າປະຕິບັດໄດ້ 49% ຂອງແຜນການປີເນາະ. ໃນນັ້ນລາຍຮັບພາຍໃນນີ້ກະເທົ່າກັບ 51% ຂອງແຜນການປີ. ເຫັນວ່າມີທ່ວງທ່າດີຂຶ້ນ ເນື່ອງຈາກອັດຕາແລກປ່ຽນເລີ່ມມີສະຖຽນລະພາບ ແລະ ເງິນເຟີ້ມີແນວໂນ້ມຫຼຸດລົງ, ເຮັດໃຫ້ເສດຖະກິດພາຍໃນກໍມີການຂະຫຍາຍຕົວ, ຫຼາຍກິດຈະການຂອງພາກທຸລະກິດໄດ້ຮັບການຟື້ນຟູ ແລະ ຂະຫຍາຍຕົວດີຂຶ້ນ, ບວກກັບການຈັດຕັ້ງປະຕິບັດບັນດາມາດຕະການ ແລະ ນິຕິກຳຕິດພັນກັບວາລະແຫ່ງຊາດໃນການຄຸ້ມຄອງລາຍຮັບຜ່ານລະບົບທັນສະໄໝລວມສູນ. ສຳລັບຢູ່ຂັ້ນທ້ອງຖິ່ນ ມາຮອດປັດຈຸບັນນີ້ກໍເຫັນວ່າຫຼາຍແຂວງສາມາດປະຕິບັດໄດ້ລື່ນຄາດໝາຍ 6 ເດືອນຕົ້ນປີ. ຢູ່ໃນນີ້ກໍມີຫ້າແຂວງທີ່ວ່າສາມາດປະຕິບັດເກີນ 70% ແລ້ວຂອງແຜນການປີເນາະ ແລະ ຄາດຄະເນໝົດປີຈະໄດ້ເກີນແຜນເປັນປີທີ 5 ຖ້າຫາກສະພາບເສດຖະກິດທີ່ຖືກຜົນກະທົບ ຫາກໄດ້ຮັບການຟື້ນຟູຕົວດີຂຶ້ນ. ໃນນັ້ນສາມາດແຍກເປັນຂະແໜງລາຍຮັບທີ່ພົ້ນເດັ່ນຕາມໂຄງການປະກອບດັ່ງນີ້: ຂະແໜງບໍລິການນີ້ກໍກວມເອົາ 50.8% ຂອງລາຍຮັບພາຍໃນທັງໝົດເນາະ, ກໍເພີ່ມຂຶ້ນ 70%. ບາດນີ້ຂະແໜງອຸດສາຫະກຳນີ້ກວມເອົາ 42.5% ຂອງລາຍຮັບພາຍໃນທັງໝົດ ກໍເພີ່ມຂຶ້ນ 22.5% ແລະ ຂະແໜງການຄ້ານີ້ກວມເອົາ 6.7% ຂອງລາຍຮັບພາຍໃນທັງໝົດ ກໍເພີ່ມຂຶ້ນ 37% ທຽບໃສ່ໄລຍະດຽວກັນຂອງປີຜ່ານມາ. ສະນັ້ນ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 6 ເດືອນທ້າຍປີນີ້ ບັນລຸຕາມເປົ້າໝາຍ, ລັດຖະບານກໍຄືກະຊວງເງິນຈະສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ຊຸກຍູ້ໃຫ້ທຸກແຫຼ່ງທຶນທີ່ໄດ້ຜ່ານການຮັບຮອງແລ້ວ ໄດ້ຮັບການຈັດຕັ້ງປະຕິບັດຕາມແຜນທີ່ສະພາແຫ່ງຊາດໄດ້ຮັບຮອງ. ຄຽງຄູ່ກັນນັ້ນ, ລັດຖະບານຈະສືບຕໍ່ປະຕິບັດນະໂຍບາຍຕ່າງໆ ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ທຶນຊ່ວຍເຫຼືອທາງການເພື່ອການພັດທະນາໃຫ້ແຂງແຮງກວ່າເກົ່າ ແລະ ໃຫ້ສາມາດບັນລຸໄດ້ຕາມຄາດໝາຍ, ໂດຍສຸມໃສ່ຊຸກຍູ້ຕິດຕາມກວດກາ ແລະ ສ້າງເງື່ອນໄຂໃຫ້ບັນດາໂຄງການລົງທຶນຂອງເອກະຊົນຂະໜາດໃຫຍ່ໄດ້ອະນຸມັດແລ້ວນີ້ ສາມາດຈັດຕັ້ງປະຕິບັດໂດຍໄວ ເປັນຕົ້ນແມ່ນໂຄງການທາງດ່ວນແລວໃໝ່ ແຕ່ບ້ານໄຮ່ ເຂດທ່າງ່ອນ ເມືອງໄຊທານີ ຫາບ້ານນາຊ່າງເຫຼັກ ເມືອງທຸລະຄົມ ແຂວງວຽງຈັນ, ໂຄງການໄຟຟ້າພະລັງງານຊີວະມວນ ຢູ່ເຂດເມືອງໄຊ ແລະ ເມືອງຫຼ້າ ແຂວງອຸດົມໄຊ, ໂຄງການໄຟຟ້າພະລັງງານລົມຢູ່ແຂວງຜົ້ງສາລີ ແລະ ແຂວງອຸດົມໄຊ, ໂຄງການໄຟຟ້າແສງຕາເວັນ ຢູ່ເຂດນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໂຄງການໄຟຟ້າພະລັງງານລົມກະລ່ອງ ແລະ ໂຄງການໄຟຟ້າພະລັງງານລົມພີລາ ຢູ່ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ໂຄງການອື່ນໆ. ນອກຈາກນັ້ນ, ສືບຕໍ່ຫັນໂຄງການຂຸດຄົ້ນແຮ່ທາດແບບທົດລອງ ເປັນຕົ້ນແມ່ນແຮ່ເຫຼັກ, ແຮ່ຄຳ ແລະ ແຮ່ຫາຍາກ ເຂົ້າສູ່ການປະຕິບັດໃນຮູບແບບປົກກະຕິຕາມກົດໝາຍຢ່າງເຂັ້ມງວດ. ນຳເອົາໂຄງການທີ່ລັດຖະບານໄດ້ໂຈະ ແລະ ຖອນຄືນແລ້ວ ມາປະມູນເພື່ອຄັດເລືອກເອົາບໍລິສັດຜູ້ລົງທຶນໃໝ່ທີ່ມີມາດຕະຖານເງື່ອນໄຂຄົບຖ້ວນ, ໂດຍສະເພາະແມ່ນດ້ານເຕັກນິກ, ວິຊາການ, ທຶນຮອນ ແລະ ປະສົບການຕົວຈິງ ເພື່ອເຮັດໃຫ້ໂຄງການດັ່ງກ່າວນີ້ສາມາດສືບຕໍ່ຈັດຕັ້ງປະຕິບັດສຳເລັດຕາມແຜນ ແລະ ສ້າງລາຍຮັບເຂົ້າງົບປະມານແຫ່ງລັດ, ຄຽງຄູ່ການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ, ສືບຕໍ່ປັບປຸງຖານຂໍ້ມູນ ແລະ ໂຄສະນາດຶງດູດເອົາການລົງທຶນໃໝ່ເຂົ້າໃນຂະແໜງການບໍລິມະສິດຕ່າງໆ. ສຳລັບການຊ່ວຍເຫຼືອທາງການເພື່ອການພັດທະນາ ຈະໄດ້ສົມທົບກັບບັນດາກະຊວງ, ອົງການນະຄອນຫຼວງ ແລະ ບັນດາແຂວງ ເປັນເຈົ້າການຮີບຮ້ອນຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການທີ່ໄດ້ຮັບການອະນຸມັດແລ້ວໃຫ້ສຳເລັດໂດຍໄວ. ໂດຍສະເພາະແມ່ນການຍົກສູງຄວາມເປັນເຈົ້າການ, ການປະຕິບັດໜ້າທີ່ວຽກງານຕ່າງໆ ແລະ ການອະນຸມັດເບີກຈ່າຍຢູ່ຂັ້ນທ້ອງຖິ່ນໃຫ້ໄວກວ່າເກົ່າ ແລະ ມີໝາກຜົນສູງ ເພື່ອສ້າງເງື່ອນໄຂທີ່ດີໃນການລະດົມທຶນໃໝ່ຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາໄດ້ຫຼາຍກວ່າເກົ່າ. ຄຳຖາມທີສອງ, ການປະຕິບັດແຜນການລົງທຶນຂອງລັດປະຈຳປີ 2025 ຕາມມະຕິສະພາແຫ່ງຊາດ ມີຄວາມຄືບໜ້າຂຶ້ນແນວໃດ? ເປັນຕົ້ນ ການຈັດສັນງົບປະມານບ່ວງກອງທຶນທາງ ແລະ ບ່ວງໜີ້ສ່ວນຫຼຸດທີ່ຍັງຄົງຄ້າງ ມີແຜນແກ້ໄຂຂຶ້ນແນວໃດ? ຄຳຊີ້ແຈງເນາະ. ເພື່ອປະຕິບັດຕາມມະຕິສະພາແຫ່ງຊາດທີ່ໄດ້ຮັບຮອງ, ແຜນການລົງທຶນລວມທັງໝົດມີ 24,550 ຕື້ກີບເນາະ. ໃນນັ້ນ ລົງທຶນຈາກຕ່າງປະເທດ 18,300 ຕື້ກີບ ແລະ ລົງທຶນພາຍໃນ 6,250 ຕື້ກີບ. ກະຊວງການເງິນກໍໄດ້ຮີບຮ້ອນແຈ້ງແຜນການລົງທຶນ ແລະ ບັນຊີໂຄງການລະອຽດ ໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ໃນເດືອນພະຈິກ ປີ 2024 ເນາະ, ບໍ່ລວມກອງທຶນທາງ 800 ຕື້ກີບ ເພື່ອເປັນພື້ນຖານໃນການຈັດຕັ້ງປະຕິບັດ. ມາຮອດປັດຈຸບັນ ສາມາດປະຕິບັດໄດ້ 25% ຂອງແຜນການປີເນາະ, ເປັນເງິນນີ້ 6,094 ຕື້ກີບ. ໃນນັ້ນລົງທຶນຕ່າງປະເທດນີ້ໄດ້ 22% ເປັນເງິນ 4,091 ຕື້ກີບເນາະ. ແລະ ລົງທຶນພາຍໃນປະຕິບັດໄດ້ 32% ເປັນເງິນ 2,000 ຕື້ກີບ. ການຈັດຕັ້ງປະຕິບັດໜ້າວຽກຕົວຈິງແມ່ນມີຄວາມຄືບໜ້າຫຼາຍ, ແຕ່ອັດຕາສ່ວນການຊຳລະຍັງຕ່ຳເນາະ. ເນື່ອງຈາກຂະແໜງການທີ່ກ່ຽວຂ້ອງຕ່າງໆ ຍັງບໍ່ທັນປະກອບເອກະສານເພື່ອຂໍເບີກຈ່າຍຕາມໜ້າວຽກ. ທິດທາງແກ້ໄຂໃນຕໍ່ໜ້າ, ກະຊວງເງິນຈະໄດ້ສືບຕໍ່ຄົ້ນຄວ້າ, ປັບປຸງຂັ້ນຕອນ ແລະ ກົນໄກການຈັດຕັ້ງປະຕິບັດຄືນໃໝ່ ໃຫ້ມີຄວາມສອດຄ່ອງ ແລະ ແທດກັບຕົວຈິງຫຼາຍຂຶ້ນ. ສຳລັບບ່ວງກອງທຶນທາງຈຳນວນ 800 ຕື້ກີບ, ມາຮອດຕົ້ນເດືອນມິຖຸນາ ໄດ້ຮັບການສະເໜີຈາກກະຊວງໂຍທາທິການ ແລະ ຂົນສົ່ງ ລວມມີ 694 ໂຄງການ. ໃນນັ້ນສາມາດສ້າງເປັນແຜນການລົງທຶນ ແລະ ໄດ້ລາຍງານລັດຖະບານພິຈາລະນາ 614 ໂຄງການ, ມູນຄ່າ 452.83 ຕື້ກີບ. ສ່ວນທີ່ຍັງເຫຼືອຈຳນວນ 80 ໂຄງການ, ມູນຄ່າ 347.17 ຕື້ກີບ ທີ່ເປັນໂຄງການໃໝ່ ແມ່ນຍັງບໍ່ສາມາດຄົ້ນຄວ້າສ້າງແຜນການລົງທຶນຂອງລັດໄດ້ ເນື່ອງຈາກການປະກອບເອກະສານຍັງບໍ່ຄົບຖ້ວນຕາມກົດໝາຍວ່າດ້ວຍການລົງທຶນຂອງລັດ. ໂດຍລວມແລ້ວ, ບັນຫາທີ່ຕິດພັນກັບການຈັດສັນງົບປະມານກອງທຶນທາງ ຍັງມີຄວາມຄືບໜ້າຊ້າ ເນື່ອງຈາກສ່ວນໃຫຍ່ແມ່ນເປັນໂຄງການຟື້ນຟູຫຼັງລະດູຝົນ ຊ່ວງເດືອນ 10 11 ແຕ່ລະປີ ຈຶ່ງສາມາດເກັບກຳຜົນເສຍຫາຍມາປະເມີນມູນຄ່າສ້ອມແປງ ແລ້ວຈຶ່ງຄົ້ນຄວ້າກຳນົດເປັນໂຄງການ ຊຶ່ງເກີນໄລຍະເວລາຂອງການສ້າງແຜນລົງທຶນ. ມາດຕະການໃນຕໍ່ໜ້າ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຮີບຮ້ອນປະກອບເອກະສານຄົບຊຸດຕາມກົດໝາຍກຳນົດ ເພື່ອດຳເນີນການປະເມີນໃຫ້ສຳເລັດໂດຍໄວ ແລ້ວສະເໜີລັດຖະບານພິຈາລະນາ ແລະ ສະພາແຫ່ງຊາດພິຈາລະນາຮັບຮອງຕາມຂັ້ນຕອນ ແລະ ລະບຽບການ. ສຳລັບການແກ້ໄຂໜີ້ສິນໂຄງການລົງທຶນຂອງລັດແບບມີສ່ວນຫຼຸດ, ລັດຖະບານກໍໄດ້ເອົາໃຈໃສ່ແກ້ໄຂຢ່າງເປັນລະບົບ ຕາມເງື່ອນໄຂຄວາມສາມາດຕົວຈິງດ້ານແຫຼ່ງທຶນ ໃນງົບປະມານປົກກະຕິປະຈຳປີ ແລະ ໃນປີນີ້ລັດຖະບານໄດ້ເຫັນດີໃນການແກ້ໄຂ ມູນຄ່າປະມານ 800 ຕື້ກີບ, ເຊິ່ງປັດຈຸບັນກຳລັງຄົ້ນຄວ້າຫຼັກການ, ເງື່ອນໄຂ ແລະ ຂັ້ນຕອນລະອຽດ ເພື່ອຈະໃຫ້ສາມາດຈັດຕັ້ງປະຕິບັດໃນ 6 ເດືອນທ້າຍປີ. ຄຳຖາມທີສາມ, ການຄຸ້ມຄອງເກັບລາຍຮັບຈາກການຂຸດຄົ້ນແຮ່ທາດແບບທົດລອງ ການຂຸດຄົ້ນເງິນຄຣິບໂຕທີ່ເປັນຖານລາຍຮັບໃໝ່ ມາຮອດປັດຈຸບັນໄດ້ຈັດຕັ້ງປະຕິບັດຄືແນວໃດ? ສະພາບການເກັບລາຍຮັບເຂົ້າງົບປະມານແຫ່ງລັດເປັນແນວໃດ? ລັດຖະບານໄດ້ມີມາດຕະການແນວໃດໃນການແກ້ໄຂບັນຫາໂຄງການທີ່ຖືກປະເມີນເປັນປະເພດ C ແລະ C ບວກ? ໄດ້ຫັນຈາກໂຄງການເຮັດທົດລອງມາເປັນໂຄງການປົກກະຕິໄດ້ແນວໃດແລ້ວ? ການຂຸດຄົ້ນຊັບພະຍາກອນແຮ່ທາດຂອງຊາດ ຄືປັດຈຸບັນຍັງຈະສືບຕໍ່ຫຼືບໍ່? ຄຳຊີ້ແຈງ. ໜຶ່ງ, ການຂຸດຄົ້ນແຮ່ຮູບແບບທົດລອງເນາະ. ການຂຸດຄົ້ນແຮ່ຮູບແບບທົດລອງເປັນວຽກໜຶ່ງທີ່ສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານທີ່ສະພາແຫ່ງຊາດໄດ້ຮັບຮອງ. ແຕ່ການຄຸ້ມຄອງຈັດຕັ້ງປະຕິບັດຕົວຈິງບໍ່ທັນໄດ້ດີເທົ່າທີ່ຄວນ. ການຄຸ້ມຄອງເກັບລາຍຮັບຈາກການຂຸດຄົ້ນແຮ່ທາດແບບທົດລອງ ຈາກບັນດາບໍລິສັດທີ່ດຳເນີນໂຄງການຮູບແບບທົດລອງມີ 93 ບໍລິສັດ, ສາມາດເກັບລາຍຮັບໄດ້ທັງໝົດ 261.2 ລ້ານໂດລາສະຫະລັດ ແລະ 962.32 ຕື້ກີບ. ມາຮອດປັດຈຸບັນ ແມ່ນໄດ້ປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 324/ຫສນຍ ລົງວັນທີ 14 ກຸມພາ 2024 ເຊິ່ງໃຫ້ຢຸດການປະຕິບັດໂຄງການແຮ່ເຫຼັກທົດລອງ ໂດຍຫັນມາປະຕິບັດພັນທະຕາມກົນໄກປົກກະຕິທີ່ກົດໝາຍກຳນົດ. ການສົ່ງອອກແຮ່ທາດແມ່ນໃຫ້ປະຕິບັດຕາມອັດຕາພາສີຂາອອກຕາມລັດຖະບັນຍັດ 001 ຂອງປະທານປະເທດ, ໝາຍຄວາມວ່າການເກັບພັນທະໃນຮູບແບບທົດລອງ ແມ່ນໄດ້ຫັນມາເກັບແບບກົນໄກປົກກະຕິຕາມກົດໝາຍ. ສຳລັບສັນຍາສຳປະທານໂຄງການທົດລອງ ແມ່ນຢູ່ໃນຂັ້ນຕອນກຳລັງດຳເນີນຫັນ ແລະ ເຈລະຈາສັນຍາຄືນໃໝ່, ເຊິ່ງປັດຈຸບັນສາມາດຫັນ ແລະ ເຊັນສັນຍາຈາກຮູບແບບທົດລອງມາເປັນປົກກະຕິສຳເລັດແລ້ວຈຳນວນ 28 ບໍລິສັດ. ໃນນີ້ກະແຮ່ເຫຼັກ 23 ບໍລິສັດ ແລະ ແຮ່ຄຳຫ້າບໍລິສັດ. ທິດທາງໃນຕໍ່ໜ້າ ເຫັນຄວນໃຫ້ສືບຕໍ່ຈັດຕັ້ງປະຕິບັດໂຄງການທີ່ໄດ້ອະນຸມັດແລ້ວ, ແຕ່ຕ້ອງຫັນມາສູ່ກົນໄກຕາມກົດໝາຍຢ່າງເຂັ້ມງວດ, ພ້ອມທັງຄົ້ນຄວ້ານິຕິກຳຄືນໃໝ່, ເປັນຕົ້ນແມ່ນການສົ່ງເສີມການປຸງແຕ່ງ ແລະ ການຜະລິດແຮ່ສຳເລັດຮູບຢູ່ພາຍໃນປະເທດ ກ່ອນສົ່ງອອກໃຫ້ຫຼາຍຂຶ້ນ, ເພື່ອສ້າງມູນຄ່າເພີ່ມ, ສ້າງລາຍຮັບເຂົ້າງົບປະມານໃຫ້ຫຼາຍຂຶ້ນ ແລະ ມີທຶນຮອນມາລົງທຶນພັດທະນາຊັບສິນທາງດ້ານມະນຸດ ເປັນຕົ້ນແມ່ນສຶກສາ, ສາທາ, ປະກັນສັງຄົມໃຫ້ຫຼາຍຂຶ້ນ, ພ້ອມທັງປັບປຸງອັດຕາການມອບພັນທະຕ່າງໆ ເຊັ່ນ ເພີ່ມອັດຕາການເກັບພັນທະສຳລັບແຮ່ດິບສົ່ງອອກໃຫ້ສູງຂຶ້ນ, ອັດຕາຕ່ຳສຳລັບແຮ່ສຳເລັດຮູບ ແລະ ເຄື່ອງສຳເລັດຮູບເພື່ອສົ່ງອອກ. ສັງລວມແລ້ວ, ເພື່ອຮັບປະກັນໃຫ້ການຄຸ້ມຄອງມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ, ກະຊວງເງິນຈະຫັນໄປສູ່ການນຳໃຊ້ລະບົບຄຸ້ມຄອງທີ່ທັນສະໄໝເຂົ້າໃນທຸກໆຂອດການຈັດຕັ້ງປະຕິບັດ. ສອງນ້ອຍ, ການຄຸ້ມຄອງເກັບລາຍຮັບຈາກຄຣິບໂຕ. ຜ່ານການປະຕິບັດຕົວຈິງ, ມີຈຳນວນແປດບໍລິສັດທີ່ມີການເຄື່ອນໄຫວ ແລະ ດຳເນີນການຂຸດຄົ້ນຊັບສິນດິຈິຕອນ. ແຕ່ປີ 2021 ມາຮອດປັດຈຸບັນ, ໄດ້ມີການແຈ້ງມອບພັນທະອາກອນແບບມອບເໝົາທັງໝົດ 83.4 ລ້ານໂດລາ. ໃນນີ້ຊຳລະແລ້ວ 55.7 ລ້ານໂດລາ ແລະ ຍັງຄ້າງມອບ 27.7 ລ້ານໂດລາສະຫະລັດ. ສະເພາະປີ 2025 ສາມາດເກັບໄດ້ 12.16 ລ້ານໂດລາສະຫະລັດ. ຕໍ່ກັບໜີ້ຄ້າງມອບດັ່ງກ່າວ, ກະຊວງເງິນໄດ້ສົມທົບກັບຄະນະກອງເລຂາ ຄະນະຄຸ້ມຄອງໂຄງການການທົດລອງຂຸດຄົ້ນຊັບສິນດິຈິຕອນ ແລະ ລັດວິສາຫະກິດໄຟຟ້າລາວ, ຊຶ່ງຫົວໜ່ວຍດັ່ງກ່າວ ໄດ້ເຊີນຫົວໜ່ວຍດັ່ງກ່າວມາປຶກສາຫາລື ແລະ ເຮັດບົດບັນທຶກຮ່ວມກັນ. ພ້ອມນັ້ນໄດ້ປະສານສົມທົບກັບບັນດາແຂວງທີ່ກ່ຽວຂ້ອງ ໃຫ້ຊ່ວຍຊຸກຍູ້ບັນດາບໍລິສັດ ເພື່ອມອບພັນທະອາກອນເຂົ້າງົບປະມານແຫ່ງລັດໃຫ້ຄົບຖ້ວນໃນປີ 2025. ທິດທາງໃນຕໍ່ໜ້າ, ກະຊວງການເງິນຈະສືບຕໍ່ສົມທົບກັບກະຊວງເຕັກໂນໂລຢີ ແລະ ການສື່ສານ ແລະ ພາກສ່ວນກ່ຽວຂ້ອງ ກຳນົດກົນໄກ, ມາດຕະການໃຫ້ມີການມອບພັນທະຈາກແຕ່ລະງວດທີ່ປະຕິບັດໃນໄລຍະຜ່ານມາເປັນແຕ່ລະເດືອນຕາມກົດໝາຍ ແລະ ລະບຽບການ, ຄົ້ນຄວ້າເອົາພັນທະອາກອນມອບເໝົາລວມເຂົ້າໃນໃບເກັບເງິນຄ່າກະແສໄຟຟ້າ ເພື່ອຄຸ້ມຄອງຕິດຕາມສະດວກຂຶ້ນ ແລະ ນຳໃຊ້ມາດຕະການຕໍ່ຜູ້ທີ່ບໍ່ປະຕິບັດການມອບພັນທະຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສາມນ້ອຍ, ການແກ້ໄຂບັນຫາໂຄງການທີ່ຖືກປະເມີນເປັນປະເພດ C ແລະ C ບວກ. ສຳລັບບໍລິສັດທີ່ໄດ້ເຊັນສັນຍາຊອກຄົ້ນ, ສຳຫຼວດ ແລະ ສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກທີ່ບໍ່ມີການເຄື່ອນໄຫວ ແລະ ຖືກປະເມີນຈັດຢູ່ປະເພດ C ຈະໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອຄົ້ນຄວ້າສະເໜີລັດຖະບານພິຈາລະນາອອກໜັງສືລົບລ້າງໂດຍໄວ. ສຳລັບໂຄງການທີ່ຈັດຢູ່ປະເພດ C ບວກ ທີ່ຢູ່ໃນຂັ້ນຕອນການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ຈະໄດ້ສືບຕໍ່ອອກແຈ້ງເຕືອນ ແລະ ຮຽກເຊີນບໍລິສັດມາປຶກສາຫາລື ສ້າງບົດບັນທຶກເພື່ອກຳນົດເວລາ ວິທີການແກ້ໄຂຕາມແຕ່ລະກໍລະນີ. ຖ້າບໍ່ສາມາດແກ້ໄຂໄດ້ ຈະໄດ້ນຳໃຊ້ມາດຕະການຍົກເລີກສັນຍາ ແລະ ຈັດການປະມູນຕາມກົດໝາຍ ແລະ ລະບຽບການ ເພື່ອສ້າງລາຍຮັບເຂົ້າງົບປະມານແຫ່ງລັດ. ຄຳຖາມທີສີ່ ການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດໃນ 6 ເດືອນຕົ້ນປີ 2025 ປະຕິບັດໄດ້ພຽງ 13.54% ຂອງແຜນການປີ, ເຫັນວ່າປະຕິບັດໄດ້ນ້ອຍ. ກະຊວງການເງິນຈະມີທິດທາງແກ້ໄຂແນວໃດ ເພື່ອໃຫ້ບັນລຸຕາມແຜນ, ລວມທັງມາດຕະການເລັ່ງທວງເກັບຄືນເງິນກູ້ຢືມ ເພື່ອເປັນແຫຼ່ງທຶນແກ້ໄຂໜີ້ສິນ ແລະ ຫຼຸດຜ່ອນການກູ້ຢືມ. ຄຳຊີ້ແຈງ. ໜຶ່ງ, ຕໍ່ກັບສະພາບການຊຳລະໜີ້ສິນທັງໝົດໃນ 6 ເດືອນຕົ້ນປີ 2025, ການຊຳລະໜີ້ສິນພາຍໃນ ແລະ ຕ່າງປະເທດທີ່ປະຕິບັດໄດ້ພຽງແຕ່ 13.54% ຂອງແຜນການປີ ເປັນພຽງແຕ່ຕົວເລກສະເພາະແຕ່ການຊຳລະໜີ້ສິນພາຍໃນທີ່ໄດ້ຊຳລະຕົວຈິງໃນໄລຍະ 5 ເດືອນຕົ້ນປີ. ຖ້າທຽບໃສ່ການຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດທັງໝົດ ແມ່ນສາມາດປະຕິບັດໄດ້ 22.54% ຂອງແຜນການປີເນາະ. ເປັນເງິນປະມານ 13,796 ຕື້. ຄາດຄະເນຈະສາມາດປະຕິບັດການຊຳລະໜີ້ສິນໃນ 6 ເດືອນຕົ້ນປີ 2025 ໄດ້ທັງໝົດ 33.54% ຂອງແຜນການປີເນາະ. ໂດຍລວມແລ້ວເຫັນວ່າການຊຳລະໜີ້ສິນແມ່ນສາມາດປະຕິບັດໄດ້ຕາມແຜນ ຖ້າທຽບໃສ່ແຜນ 6 ເດືອນຕົ້ນປີ, ແຕ່ຖ້າທຽບໃສ່ແຜນໝົດປີ ເຫັນວ່າຍັງປະຕິບັດໄດ້ຕ່ຳ ເນື່ອງຈາກພັນທະໜີ້ສິນສ່ວນໃຫຍ່ຈະຄົບກຳນົດຊຳລະໃນໄລຍະ 6 ເດືອນທ້າຍປີ ແລະ ຜູ້ຖືຄອງພັນທະບັດຈຳນວນໜຶ່ງແມ່ນຍັງບໍ່ທັນໄດ້ປະກອບເອກະສານຄົບຖ້ວນ ເພື່ອໄຖ່ຖອນພັນທະບັດພາຍໃນໃຫ້ຄົບ ທີ່ຄົບກຳນົດຊຳລະ. ສອງ, ການເກັບກູ້ໜີ້ສິນຄືນໃນ 6 ເດືອນຕົ້ນປີ 2025 ນີ້ ສາມາດເກັບກູ້ໜີ້ສິນຄືນໄດ້ທັງໝົດປະມານ 631 ຕື້ກີບເນາະ, ເທົ່າກັບ 25% ຂອງແຜນການປີເນາະ. ການເກັບກູ້ຢືມຕໍ່ຈາກລັດວິສາຫະກິດປະມານ 537 ຕື້ກີບ, ເກັບຄືນໜີ້ເສຍຈາກສອງທະນາຄານ 86 ຕື້ກີບ ແລະ ຄ່າທຳນຽມການອອກຄ້ຳປະກັນປະມານ 8 ຕື້ກີບ. ຄາດຄະເນໝົດປີຈະສາມາດຈັດຕັ້ງປະຕິບັດໄດ້ພຽງ 50% ຂອງແຜນການປີ, ເນື່ອງຈາກວ່າບາງລັດວິສາຫະກິດບໍ່ສາມາດເກັບກູ້ໄດ້ຕາມແຜນການທີ່ໄດ້ກຳນົດໃນເບື້ອງຕົ້ນ, ເປັນຕົ້ນແມ່ນລັດວິສາຫະກິດໄຟຟ້າລາວ. ທິດທາງແກ້ໄຂໃນຕໍ່ໜ້າ ຈະໄດ້ລົງຕິດຕາມກວດກາຕົວຈິງ ແລະ ຊຸກຍູ້ການຈັດຕັ້ງປະຕິບັດເກັບເງິນກູ້ຢືມຕໍ່ຢ່າງເຂັ້ມງວດ ແລະ ເປັນປົກກະຕິ, ໂດຍສະເພາະແມ່ນລັດວິສາຫະກິດໄຟຟ້າລາວ ແລະ ໃຫ້ໄດ້ປັບໂຄງສ້າງລາຄາໃນແຕ່ລະໄລຍະ, ເຊິ່ງຈະເປັນພື້ນຖານໃນການປັບປຸງໂຄງສ້າງໜີ້ສິນຂອງລັດວິສາຫະກິດໄດ້. ຄຳຖາມທີຫ້າ, ຜ່ານການຕິດຕາມກວດກາຂອງສະພາແຫ່ງຊາດ ກ່ຽວກັບການຫັນເປັນທັນສະໄໝໃນການເກັບລາຍຮັບ, ເຫັນວ່າກະຊວງການເງິນຍັງບໍ່ທັນສາມາດເຊື່ອມຕໍ່ລະບົບຂອງຕົນເຂົ້າກັບບາງຂະແໜງການ ແລະ ທ້ອງຖິ່ນໄດ້ເທື່ອ, ໂດຍສະເພາະແມ່ນການເສຍອາກອນທີ່ດິນ, ຄ່າບິນຜ່ານ ແລະ ອື່ນໆ. ກະຊວງເງິນຈະມີທິດທາງປັບປຸງແກ້ໄຂຂຶ້ນແນວໃດ? ຄຳຊີ້ແຈງເນາະ, ການເຊື່ອມຕໍ່ແລກປ່ຽນຂໍ້ມູນກັບຂະແໜງການທີ່ກ່ຽວຂ້ອງ ກໍເຫັນວ່າຍັງບໍ່ທັນສາມາດເຊື່ອມຕໍ່ເຂົ້າກັນໄດ້ແຫຼະ ລະຫວ່າງສູນກາງ ແລະ ທ້ອງຖິ່ນ ຍັງມີຄວາມຊັກຊ້າ ເນື່ອງຈາກວ່າບາງຂະແໜງການກຳລັງຍົກລະດັບ ແລະ ພັດທະນາລະບົບນີ້ ແລະ ບາງຂະແໜງການກໍຍັງບໍ່ມີຖານຂໍ້ມູນເປັນຮູບແບບເອເລັກໂຕຣນິກຄົບຊຸດ ແລະ ໄດ້ມາດຕະຖານຕາມຄວາມຕ້ອງການຂອງກະຊວງການເງິນ ແລະ ບາງຂະແໜງການພັດທະນາລະບົບແລ້ວ, ການຄຸ້ມຄອງນຳໃຊ້ແມ່ນຍັງອີງໃສ່ຜູ້ພັດທະນາຈາກຕ່າງປະເທດເນາະ ແລະ ບາງຂະແໜງການຍັງບໍ່ມີລະບົບຖານຂໍ້ມູນ ແລະ ຄວາມເຂົ້າໃຈຂອງຂະແໜງການໃນການເຊື່ອມຕໍ່ລະບົບຍັງບໍ່ທັນເປັນເອກະພາບ. ໂຮງຮຽນ ແລະ ຍັງມີຄວາມກັງວົນດ້ານຄວາມປອດໄພຂໍ້ມູນໃນການເຊື່ອມຕໍ່ລະບົບເນາະ. ທິດທາງແກ້ໄຂໃນຕໍ່ໜ້ານີ້ ແມ່ນພວກເຮົາຈະໄດ້ສືບຕໍ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງນີ້ ເພື່ອພັດທະນາ ແລະ ປັບປຸງລະບົບໃຫ້ສຳເລັດ ລວມທັງການສ້າງນິຕິກຳ ແລະ ລະບຽບການກ່ຽວຂ້ອງຕ່າງໆ ລວມທັງການອອກແບບເນາະ ແລະ ພ້ອມກັນນີ້ຈະໄດ້ລວມສູນຖານຂໍ້ມູນເຂົ້າມາໄວ້ຢູ່ໃນກະຊວງການເງິນນະ ເພື່ອເປັນຖານຂໍ້ມູນໃຫ້ແກ່ການວິເຄາະວິໄຈຂໍ້ມູນເສດຖະກິດ ທາງດ້ານການເງິນ ແລະ ອື່ນໆເນາະ. ສະນັ້ນ ທັງໝົດນີ້ກໍມີຫ້າຄຳຖາມຕາມທີ່ໄດ້ຊີ້ແຈງ ແລະ ທາງເບື້ອງຂະແໜງການເງິນກໍມີຂໍ້ສະເໜີເນາະ. ອັນທີໜຶ່ງນີ້ກໍສະເໜີໃຫ້ເບື້ອງສະມາຊິກສະພາແຫ່ງຊາດໃຫ້ຊ່ວຍຊຸກຍູ້ຄົ້ນຄວ້າປັບປຸງລາຄາປະເມີນຕອນດິນນີ້ແທ້ ໃຫ້ແທດເໝາະກັບສະພາບຕົວຈິງ ເພາະວ່າຜ່ານການຕິດຕາມກວດກາຢູ່ຫຼາຍທ້ອງຖິ່ນນີ້ ຍັງບໍ່ໄດ້ມີການປະເມີນລາຄາຕອນດິນເນາະ ຍັງໃຊ້ຖານຂໍ້ມູນເກົ່າ ຊຶ່ງມັນບໍ່ສອດຄ່ອງກັບສະພາບການຂະຫຍາຍຕົວໃນປັດຈຸບັນນີ້. ສະນັ້ນເຮັດໃຫ້ມັນຈຶ່ງເປັນຜົນເຮັດໃຫ້ການຈັດເກັບອາກອນທີ່ດິນນີ້ຍັງຢູ່ໃນລະດັບຕ່ຳຢູ່ເນາະ. ອັນນີ້ຢາກໃຫ້ເບື້ອງສະມາຊິກສະພາຊ່ວຍຊຸກຍູ້ຕື່ມ. ອັນທີສອງແມ່ນສະເໜີສະມາຊິກສະພານີ້ຊ່ວຍຊຸກຍູ້ການຄຸ້ມຄອງເກັບລາຍຮັບໃຫ້ຄົບຖ້ວນ ແລະ ເພີ່ມຂຶ້ນຄຽງຄູ່ກັບການຂຸດຄົ້ນສ້າງຖານລາຍຮັບໃໝ່ເນາະ ໂດຍສະເພາະແມ່ນການຄຸ້ມຄອງເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການຂອງບັນດາຫົວໜ່ວຍງົບປະມານຢູ່ຂັ້ນສູນກາງ ແລະ ທ້ອງຖິ່ນນີ້ ໃຫ້ຫຼາຍຂຶ້ນນັ້ນແຫຼະເນາະ ໂຕນີ້ນີ້ ເພາະວ່າລາຍຮັບສ່ວນໃຫຍ່ມັນກໍຍັງຕິດພັນກັນຢູ່ນຳທ້ອງຖິ່ນກັບຂະແໜງການ. ສະນັ້ນຢາກໃຫ້ເບື້ອງສະມາຊິກສະພານີ້ຊ່ວຍຊຸກຍູ້ໃຫ້ແກ່ຂະແໜງການເງິນພວກເຮົາຕື່ມເນາະ. ສະນັ້ນການລາຍງານ ການຊີ້ແຈງຂອງຂ້າພະເຈົ້າ ກະມາຮອດນີ້ກະສິ້ນສຸດພຽງເທົ່ານີ້ເນາະ. ອີກເທື່ອໜຶ່ງ ຂໍອວຍພອນໃຫ້ປະທານ ພ້ອມດ້ວຍຄະນະປະທານ ບັນດາຜູ້ແທນ ຈົ່ງມີສຸຂະພາບເຂັ້ມແຂງ ມີໄພສົມບູນ ສືບຕໍ່ໃນການຊີ້ນຳ ກວດກາການຈັດຕັ້ງປະຕິບັດວຽກງານຂະແໜງການເງິນໃຫ້ໄດ້ຮັບຜົນດີເນາະ. ຂໍຂອບໃຈ.